ໄຄກວ່າເກົ່າບໍ່ ຫຼືວ່າຍັງຄືເກົ່າ? ຮູ້ສຶກວ່າ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມເນາະພີ່ນ້ອງເນາະ. ເປີດພາບມາມື້ນີ້ພີ່ນ້ອງ ເຮົາກະຢູ່ທີ່ຖຽງນານ້ອງເທບເດີພີ່ນ້ອງເດີເນາະ. ຫຼັງຈາກທີ່ເຂົ້າໄປມອບເງິນມອບຄຳໃຫ້ທາງນ້ອງໂບເພິ່ນພີ່ນ້ອງເອີຍເນາະ ພໍດີວ່າຕອນຂາກັບພີ່ນ້ອງເອີຍເນາະ ກະເລີຍແວະຫາພໍ່ນ້ອງເທບເພິ່ນພີ່ນ້ອງເອີຍເນາະ. ກະບໍ່ຮູ້ວ່າລາວເປັນຈັ່ງໃດແດ່ພີ່ນ້ອງ ເພາະວ່າເຮົາກະເຄີຍໄປຖ່າຍແຕ່ຕອນລາວໄປໂຮງໝໍຢູ່ເຊໂປນພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຢູ່ໃນຖຽງໄຮ່ຖຽງນາເຮົາບໍ່ເຄີຍມາຈັກເທື່ອພີ່ນ້ອງເອີຍເນາະ. ເອົາ ໂອເຄ ດຽວເຂົ້າໄປຫາທາງອ້າຍເພິ່ນກັນເລີຍພີ່ນ້ອງເອີຍເນາະ. ຜູ້ເພິ່ນກະເຮັດລາວຍ່າງພີ່ນ້ອງເອີຍເນາະ ຍ່າງອອກກຳລັງກາຍເນາະ. ເອົາ ເຂົ້າໄປເບິ່ງໄປຊົມນຳກັນພຸ້ນແຫຼະ ຢູ່ຖຽງນາລາວພຸ້ນພີ່ນ້ອງ. ໂດຍ ໄປພີ່ນ້ອງເອີຍເນາະ. ໂອ້ ໂອ້ ເຂົ້າສຸກເບິດແລ້ວເດ້ພີ່ນ້ອງ ໃກ້ຊິໄດ້ກ່ຽວແລ້ວເດ້ນີ້. ເຫຼືອງໝົດແລ້ວ. ນ້ອງເທບສົງໄສເພິ່ນໄປໂຮງຮຽນພີ່ນ້ອງເອີຍເນາະ ເພາະວ່າມື້ນີ້ມື້ສຸດທ້າຍພີ່ນ້ອງເນາະ ເຂົ້າໂຮງຮຽນ ມື້ອື່ນກໍພັກເນາະ. ເຮັດລາວແບບນີ້ເລີຍນີ້ເນາະ. ສະບາຍດີອ້າຍ. ໂດຍ ສະບາຍດີລູກຫຼ້າ. ສະບາຍດີເດີ. ເນາະ ນ້ອງເທບເພິ່ນໄປໂຮງຮຽນ. ໂດຍ ພີ່ນ້ອງເອີຍເນາະ ຍ່າງອອກກຳລັງກາຍບໍ່ອ້າຍ? ຍ່າງໄປຍ່າງມາເນາະ. ບັກຫຼ້າ ຂອບໃຈເດີ. ໂດຍ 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 ເນາະ. ເນາະ ພີ່ນ້ອງເອີຍ ລອງຍ່າງລອງເບິ່ງດູອ້າຍ. ຕ້ອງຕູດໄປແບບນີ້ບໍ່? ບໍ່ ແຂງ. ຮະ? ເອັນ ເອັນຕຶງບໍ່? ໂດຍ ຕຶງ. ໂອ້ ມັນງໍບໍ່ຢາກໄດ້ບໍ່ອ້າຍ? ມັນເຄັ່ງ. ມັນເຄັ່ງບໍ່? ໂດຍ ມັນຍິ່ງເຄັ່ງ ແອວເຄັ່ງເຈັບ. ມັນຕຶງແລ້ວກໍເຈັບ ກົ້ມກໍບໍ່ຢາກໄດ້ບໍ່? ໂດຍ. ເບິດເຄັ່ງ. ຄືອັນໝ່ອງນີ້ນະແຂງເບິດບໍ່? ຕຶງເບິດບໍ່? ໂດຍ. ພາຍນີ້ຕຶງເບິດແລ້ວເນາະ. ເວລາເຮົານັ່ງ ເຮົາພັບໄດ້ຢູ່ບໍ່ຊະ? ໄດ້ຢູ່ ແຕ່ມັນເຄັ່ງ. ບັດນີ້ໄດ້ຢູ່ເນາະ ແຕ່ວ່າມັນຕຶງເນາະ. ກໍຍັງໄຄ ຍັງໄຄກວ່າຕອນນັ້ນເນາະ ອັນນີ້ຍັງຍ່າງໄປຫັ້ນໄປນີ້ໄດ້ຢູ່. ໄປກໍຈັບຮາວໄປ ຈັບຮາວໄປ. ເອົາໄປຮາວໄປ ປົກກະຕິກໍໄປບໍ່ລອດ. ຕ້ອງຈັບຮາວ. ໂດຍ. ພີ່ນ້ອງເອີຍເນາະ ອັນນັ້ນກະເພິ່ນ ເວລາເພິ່ນແບບວ່າເພິ່ນບໍ່ໄດ້ຈັບຮາວນີ້ ເພິ່ນຊິຈັບຕົວນັ້ນເນາະ. ພີ່ນ້ອງ ໃຊ້ບໍ່ຄ່ອຍໄດ້ ມັນບໍ່ຈັກພຽງເນາະ. ແມ່ນ. ດິນມັນບໍ່ພຽງເດ້. ມັນລົດອັນນ່າ ກະດຶກກະດັກເນາະ. ໂດຍ. ເຂົ້າໃກ້ຊິໄດ້ກ່ຽວເດ້ນີ້ ແມ່ນບໍ່ອ້າຍ? ແມ່ນ. ອັນນີ້ກໍດຳບໍ່? ໂດຍ. ດຳຄືກັນພີ່ນ້ອງເອີຍເນາະ. ຮອດໃສນາເຈົ້າ? ແມ່ນ ຫຼັກຮົ້ວ ຫຼັກຮົ້ວຕົວນັ້ນພຸ້ນ. ໄດ້ຈັກສອບແຕ່ລະປີ? ຫຶ? ກໍເອົາມາຊ່ວຍລຸງປີນີ້. ນາກໍນາລຸງ. ໂອ້ ເມຍເພິ່ນກໍອັນນັ້ນ ບໍ່ໄດ້ໄປຫາກ່ຽວຮັບຈ້າງບໍ່ເຂົ້າ? ທາງເມຍເຈົ້າ ເຈົ້າຍັງບໍ່ໄດ້ຈ້າງບໍ່ແຖວນີ້? ຈ້າງ ຈ້າງມາບອກນີ້. ວັນເທົ່າໃດແຖວນີ້ເຂົາເຈົ້າຈ້າງ? 150,000. ວັນລະ 150,000. ຄືກັນຢູ່ກັບບ້ານ ບໍ່ໄດ້ເຂົ້າໂຮງຮຽນບໍ່ນີ້ນະ? ບໍ່ໄດ້ເຂົ້າ. ປີໜ້າ. ປີໜ້າພຸ້ນຈັ່ງເຂົ້າ. ໂອ້ ພີ່ນ້ອງເອີຍເນາະ ກະບໍ່ເຄີຍເຂົ້າມາຖ່າຍເພິ່ນຈັກເທື່ອ ຄັ້ງແລກຢູ່ໃນຖຽງນານີ້ແຫຼະ ພີ່ນ້ອງເອີຍເນາະ. ກະເພິ່ນມານອນຢູ່ພີ້ ພີ່ນ້ອງເອີຍເນາະ. ກ່ຽວເຂົ້າແລ້ວ ເຂົ້າເມືອນອນຢູ່ເຮືອນບໍ່? ຢູ່ພີ້. ຮະ? ຢູ່ພີ້. ຢູ່ພີ້ປະຈຳເລີຍບໍ່? ໂດຍ. ຄິດວ່າກ່ຽວເຂົ້າແລ້ວຊິພາກັນມານອນຢູ່ເຮືອນຊະເນາະ. ຢາກນ້ຳຢາກໃນ. ຫຶ? ຢູ່ເຮືອນກໍຫ້ອງນ້ຳຫ້ອງໃນກໍບໍ່ມີ. ຫ້ອງນ້ຳຫ້ອງໃນກໍບໍ່ມີ. ໂດຍ. ໃນເຮືອນບໍ່ມີຫ້ອງນ້ຳເນາະ. ນ້ຳກໍບໍ່ໄດ້ມີບໍ່ອ້າຍ? ມີຢູ່. ມີຢູ່ນ້ຳເນາະ. ເຈາະນ້ຳຮຽບຮ້ອຍບໍ່? ຂຸດສ້າງ. ຂຸດເອົາ. ໂດຍ. ນີ້ກໍບໍ່ມີນ້ຳນະ. ຫຶ? ຫຶ? ບໍ່ມີນ້ຳ ມັນນີ້ນະ. ນ້ຳມັນບົກ. ໂດຍ. 2 ແມັດປາຍໜຶ່ງ ເຂົາເຈົ້າຂຸດນະ. ຊຸມເຈົ້າໃຊ້ນ້ຳຢູ່ໃນໃສ ຢູ່ໃນຖຽງນານີ້ ແຖວນານີ້? ນ້ຳສ້າງ. ນ້ຳສ້າງ. ໂດຍ. ຂຸດຈັກແມັດ 2 ແມັດ? 2 ແມັດ. ບັດຍາມແລ້ງມັນກໍບົກແຫຼະ. ແດດຕິດຕໍ່ກໍບົກແລ້ວ. ບັດນີ້ກໍແຮ່ງລຳບາກແຫຼະຢູ່ນາ ມັນບໍ່ມີຫຍັງ. ແມ່ນ ລຳບາກກໍຕ້ອງຢູ່ເນາະ. ຢູ່ໃນບ້ານເພິ່ນວ່າມີນ້ຳ. ມັນແຄບພື້ນທີ່. ພື້ນທີ່ແຄບ. ໂດຍ. ຍ່າງຈັບລາວແບບນີ້ໄປ ຄ່ອຍໄປ ພີ່ນ້ອງເອີຍເນາະ. ຢືນແບບນີ້ກໍເມື່ອຍແລ້ວອ້າຍ ໄປ ໄປນັ່ງເນາະ ໃຫ້ລາວຄ່ອຍຍ່າງໄປ ພີ່ນ້ອງເອີຍເນາະ. ຄ່ອຍໄປແບບນີ້ເນາະ. ເຄັ່ງ. ເຄັ່ງແຮງ. ໄປກໍແຕ່ໄປເລື້ອຍໆ ຊ້າ. ໄປກໍຄ່ອຍໄປແຫຼະ ຄ່ອຍ ແຕ່ລະເຊົ້າເຈົ້າກໍຍ່າງຢູ່ບໍ່ຊະ? ຍ່າງ. ຕື່ນແຕ່ເດິກ. ຕື່ນແຕ່ເດິກ ດິນມັນບໍ່ຢາກພຽງປານໃດພີ່ນ້ອງເອີຍເນາະ ແບບວ່າມັນຊິແບບຍ່າງໃນຄັນນົງຄັນນາຫັ້ນນະ ມັນຈະກະດຶກກະດັກຫັ້ນນະເນາະ. ເອົາອັນນັ້ນຊ່ອຍຍ່າງແຮງຄັກ ອັນນັ້ນກໍໄດ້ ມັນບໍ່ອັນນັ້ນປານໃດເນາະ ບໍ່ຄ່ອຍຢາກສະດວກປານໃດ. ເຮັດລາວເນາະ. ເຈົ້າກໍກິນເຂົ້າແຊບຢູ່ບໍ່ນີ້? ແຊບຢູ່. ແຊບຢູ່ເນາະ. ຜອມລົງກວ່າເກົ່າບໍ່ ຫຼືແນວໃດ? ເຈົ້າວ່າຜອມ. ຮະ? ຜອມລົງກວ່າເກົ່າ. ຜອມລົງກວ່າເກົ່າ. ໂອ້ ຂໍຈັບໄປພີ່ນ້ອງ. ໂອ້ ອັນນີ້ໜໍ່ໄມ້ເນາະ ທາງເອື້ອຍລາວເຮັດມ້ຽນ. ໂອ້ ໂອ້ຍ ຍ່າງໄປເນາະ. ແຕ່ກີ້ລາວແຮ່ງນອນຢູ່ກັບທີ່ເນາະພີ່ນ້ອງ ໄປໃສບໍ່ໄດ້ເລີຍເນາະ. ໂອ້ ທາງແມ່ຕູ້ກໍມາ ອັນນັ້ນນະ. ສະບາຍດີເອື້ອຍ. ໂດຍ. ຫາກະມາແຕ່ກ່ຽວເຂົ້າບໍ່? ມື້ນີ້ບໍ່ໄດ້ໄປ. ໂອ້ ມື້ວານນີ້ໄປຮັບຈ້າງບໍ່? ໄປມື້ອື່ນ. ເພິ່ນມາຫາມື້ເວັນນີ້. ນັ່ງແບບນີ້ໄດ້ຢູ່ເນາະອ້າຍເນາະ. ອັນນີ້ຄືອ່ອນແທ້ ຄືຫຍຸບໆແທ້. ອ່ອນລະໄມ້ນີ້ນະ. ເປັນຕາຢ້ານມັນຫັກແທ້. ຕົວນີ້ມັນອ່ອນຢູ່. ໂອ້ ມີເຂົ້າເມົາອີກ. ໂດຍ. ປ້າ ເຮັດເຂົ້າເມົາຂາຍບໍ່? ບໍ່ ເຮັດກິນ. ເຮັດເອົາໄວ້ເນາະ. ເຮັດຂາຍບໍ່ໄດ້ແລ້ວ ເຂົ້າໜ້າເພິ່ນ ເຮັດກິນນີ້ແຫຼະ. ອໍ ມາຊ່ອຍເພິ່ນເນາະ. ໂດຍ. ມາຊ່ອຍ ຊ່ອຍດຳ ຊ່ອຍລຸງ ຊ່ອຍດຳ ຊ່ອຍດຳ ແລ້ວກໍຊ່ອຍກ່ຽວ. ແມ່ນ. ເພິ່ນໃຫ້ເທົ່າໃດປີໜຶ່ງ? ຫາກໍມາເຮັດປີນີ້ບໍ່ ຊຸມເຈົ້າ? ຫາກໍມາເຮັດປີນີ້ແຫຼະ. ແມ່ຕູ້ລາວມາແຕ່ໃສຊະ? ເພິ່ນຊິເຮັດຄູ່ປີ ລາວບໍ່ໄດ້ຍິນດອກ. ໂອ້ ບໍ່ໄດ້ຍິນບໍ່? ໂດຍ ຈຳພໍເນາະ. ພາກັນກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນ? ແກງໜໍ່ໄມ້. ແກງໜໍ່ໄມ້ເນາະ. ຍາມນີ້ກໍແກງໜໍ່ໄມ້ໃສ່ຜັກຂະແຍງຢູ່ຄັກແລ້ວເນາະ. ນ້ຳເລີ່ມບົກແລ້ວບໍ່ເອື້ອຍແຖວນີ້? ເລີ່ມບົກແລ້ວ ອັນນີ້ກໍ 2 ແມັດ. ໃຊ້ອັນນ້ຳ ອັນນ້ຳສ້າງຊຸມເຈົ້າຂຸດນີ້. ເບິ່ງກ່ອນໜ້ອຍໜຶ່ງເນາະ. ທາງອ້າຍລາວນັ່ງກ່ອນ. ກຸ້ມຢູ່ ຍັງວ່າເດືອນ 11 ນີ້ນະ. ໃຜ? ເດືອນໜ້ອຍມັນກໍບົກລະ 2 ແມັດໜຶ່ງ ເອົາມາຄັນເຮົາກໍພໍໄດ້ລ້າງຖ້ວຍລ້າງ. ໂອ້ ອັນນີ້ເນາະ. ໂດຍ. ນ້ຳສ້າງຕັກອາບ. ຕັກອາບ. ຕັກອາບ. ນ້ຳກິນເອົາຢູ່ໃສຊະ? ນ້ຳກິນກໍເລັກນ້ອຍ ເອົາມາແຕ່ບ້ານ. ອັນນີ້ໃຊ້ອາບຢ່າງດຽວ. ໂດຍ. ໃຊ້ພ້ອມເນາະ. ໃຊ້ພ້ອມ. ໂອ້ ປະມານ 2 ແມັດນີ້ເນາະ. ໂດຍ. ປະມານເດືອນ 11 12 ກະໜ້າຊິບົກແຫຼະພີ່ນ້ອງເອີຍເນາະ ເພາະວ່າມັນບໍ່ແມ່ນນ້ຳອອກບໍ່ຢູ່ແລ້ວເນາະ. ມັນຕື້ນແນ່. ຕື້ນໆໜຶ່ງເນາະ. ຖ້າມັນເລິກ ຂຸດເລິກໆແນ່ ມັນອາດຊິແບບໃຊ້ໄດ້ດົນແນ່ເນາະ. ມັນກໍໃສຢູ່ເດ້ພີ່ນ້ອງເອີຍເນາະ ນ້ຳຝົນນີ້. ໃສຢູ່. ເນາະ ໃສຢູ່ເນາະ ໃຊ້ໝາເຂົ້າເຮັດຢູ່ເຮັດກິນເນາະ. ໂດຍ ລ້າງຖ້ວຍ. ລ້າງຖ້ວຍລ້າງບ່ວງພີ່ນ້ອງເອີຍ. ນ້ອງເທບໄປໂຮງຮຽນຍັງບໍ່ມາບໍ່? ລາວໄປພຸ້ນເລີຍບໍ່? ໄປໂຮງຮຽນ. ບໍ່ ລາວບໍ່ໄດ້ມາບໍ່ຍາມທ່ຽງ? ຍາມທ່ຽງບໍ່ໄດ້ມາ ຕອນແລງນະມາ. ຍາມແລງຈັ່ງມາ ມາບາດດຽວ. ໄຟຊັອດບໍ່ ເພິ່ນວ່ານະ. ຮະ? ບໍ່ໄດ້ມາມື້ນີ້ ລົດໄຟຟ້າເພິ່ນນັ້ນລະ ຄືວ່າໄຟຊັອດ ເຂົາວ່າ. ລົດໄຟຟ້າໄຟຊັອດ. ໂດຍ. ມັນຂີ່ມາບໍ່ໄດ້. ບໍ່. ອໍ ເຮັດແນວໃດບາດນີ້ ຈູງ? ບໍ່ແລ້ວ ເພິ່ນກໍນອນເຮືອນພຸ້ນລະ. ແຕ່ວ່າເພິ່ນບໍ່ໄດ້ມາແລ້ວ ຄັນວ່າເພິ່ນ ເຂົ້າໂຮງຮຽນຢູ່ບ້ານໃດ? ດົງມະແງວ. ປ້າ ໄກຢູ່ເດ້ເນາະ. ໂດຍ. ພີ່ນ້ອງເອີຍເນາະ ເພື່ອຊິມາຮອດພີ້ກໍເຕີບໜຶ່ງ ພີ່ນ້ອງເອີຍເນາະ. ລົດໄຟຟ້ານີ້ກຸ້ມບໍ່ເຮີ ຂີ່ໄປຂີ່ມານີ້? ກຸ້ມຢູ່. ທ່ຽວໄປທ່ຽວມາພໍໄດ້ຢູ່ ເອົານ້ຳມາສົ່ງແມ່ນະ. ພໍໄດ້ລົດໄຟຟ້າເພິ່ນນັ້ນແລ້ວຊື້ໃຫ້ ພໍໄດ້ນ້ຳກິນ. ບັດນີ້ລົດໄຟຟ້າຊັອດແລ້ວກໍແລ້ວລະຕິ? ໂດຍ. ແຕ່ຍ່າງຫັ້ນແຫຼະ. ແຕ່ຍ່າງເອົາເພື່ອຊິຮອດ. ມີແຕ່ລົດໄຟຟ້າບໍ່? ລົດຈັກບໍ່ມີບໍ່? ບໍ່ມີ. ຊຸມເຈົ້າຫາໄດ້? ໂດຍ. ລົດໄຟຟ້າກໍເພິ່ນລະຊື້ໃຫ້ກະ ບໍ່ຕຽງເພິ່ນຊື້ໃຫ້ ມີຄັນດຽວ. ຖືກຝົນບໍ່ ຫຼືວ່າຈັ່ງໃດ ມັນຄືຊັອດ? ບໍ່ ເພິ່ນເວົ້າວ່າເພິ່ນເຄັ່ງເບກວ່າ. ເວົ້ານຳແມ່ວານນີ້ວ່າເຄັ່ງເບກລະ ກະແຈນະໄປຖືກ ພີ່ຊ່າງລະ ເພິ່ນວ່າໄປຖືກສາຍໄຟມັນບໍ ເພິ່ນວ່າມັນຊັອດບາດນີ້. ອໍ ກະແຈຖືກຊື່ໆກໍຊັອດ ເຂົາວ່າ. ເອົາ ມັນຖືກໝ່ອງອັນນັ້ນ ມັນໝ່ອງ ບໍ່ຮູ້ ໝ່ອງໄຟມັນເດ້ເນາະ ແບບວ່າຄືມັນມີໄຟເບິດນະ. ໂດຍ. ມັນມີໄຟບວກລົບຢູ່ໃນຫັ້ນ. ເພິ່ນວ່າເຮົາກໍບໍ່ໄດ້ເຮັດຫຍັງໄດ້ແມ່ເອີຍ ວ່າກະແຈຖືກ ສາຍ ສະຕາດກໍບໍ່ໄດ້ບາດນີ້ບໍ? ບໍ່ໄດ້ວ່າ ມັນຊັອດສາຍ ອັນສາຍ ສາຍສາກ ຕ້ອງໃຫ້ ມັນນະ ຕ້ອງເອົາໄປສ້ອມຢ່າງດຽວນີ້ເນາະ. ໂດຍ. ສາຍສາກແບັດນັ້ນແຫຼະ ເພິ່ນນະວ່າມັນຊັອດ ເພິ່ນນະວ່າ. ຢ້ານສາຍຟົງສາຍໄຟໂຕໃດໂຕໜຶ່ງມັນຂາດເນາະ. ໂດຍ. ແລະສະຕາດບໍ່ໄດ້ບາດນີ້. ເຂົາເຈົ້າເຮັດອັນຖີບຊື່ໆໄດ໋ພີ່ນ້ອງ ລົດໄຟຟ້ານີ້ກໍໄດ້ ກໍປັ່ນບໍ່ຄ່ອຍໄດ້ດອກເນາະ. ປັ່ນນີ້ກໍ ໂຢ ໄກກໍບໍ່ໄດ້ ກວ່າຊິຮອດນີ້ກໍດິ້ນລາກເບິດແລ້ວແຫຼະພີ່ນ້ອງເອີຍ. ໄດ້ທ່ຽວໂຮງຮຽນ ແລ້ວກໍໄດ້ທ່ຽວມາສົ່ງນ້ຳແມ່ນະ. ລົດໄຟຟ້າຊັອດແລ້ວກໍນອນຢູ່ບ້ານແລ້ວເນາະ. ໂດຍ. ມາບໍ່ໄດ້ພີ່ນ້ອງເອີຍ. ມື້ນີ້ວັນສຸກພໍດີເລີຍມື້ນີ້ເນາະ ວັນສຸກຢຸດສອງມື້ ໃກ້ຊິໄດ້ລົງມືກ່ຽວແລ້ວເດ້ ເຂົ້ານີ້ກໍໄດ້ເນາະ. ມັນໜັກສຸກຄືສຸກ ມັນເປັນແບບໃດອັນນີ້ ເຂົ້າມັນປົນບໍ່? ບໍ່ໄດ້ປົນແຫຼະ ມັນໜັກ ມັນເປັນ ສຸກແບບບໍ່ສະໝ່ຳສະເໝີຫັ້ນນະ. ໂດຍ. ມັນກໍໄດ້ຍ້ອນກ່ຽວແລ້ວ ແບບຫຍ່ອມໆເນາະ. ໂດຍ. ມັນຊິຍ້ອນກ່ຽວແຫຼະພີ່ນ້ອງ ສຸກບໍ່ພ້ອມກັນ. ນາກໍຫຼາຍເຕີບຢູ່ເນາະ ໄປຮອດພຸ້ນເນາະ. ຫຼັກນັ້ນລະ ຫຼັກອັນແດນຢູ່ ໄປພຸ້ນເນາະ. ໂດຍ. ແລ້ວກໍຂຶ້ນມານີ້ເນາະ. ໂດຍ. ອັນນີ້ເພິ່ນນ້ຳບົກປະແລ້ວຕອນນີ້ເນາະ. ບົກແລ້ວ ມັນໂນນທາງນີ້. ນາ ຢາກນາໂຄກແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ເວລາຝົນປະແລ້ວກໍລຽບຮ້ອຍເລີຍ. ໂດຍ. ບົກເລີຍເນາະ. ຍາມແລ້ງກໍຊິພາກັນນອນຢູ່ນີ້ເນາະ. ໂດຍ ນອນນີ້ແຫຼະ ຢູ່ເຮືອນມັນກະ ນອນນີ້ແຫຼະ ເພາະວ່າຢູ່ພຸ້ນມັນກະຍາກດິນດອນອີກ ມັນດິນກະດິນເພິ່ນອີກ ບັດນີ້ຢູ່ເຮືອນນະ. ເອົາ ບໍ່ແມ່ນຂອງຊຸມເຈົ້າບໍ່? ດິນ ຫ້ອງນ້ຳກໍບໍ່ມີ ຈັກ ຫ້ອງນ້ຳກໍບໍ່ມີ. ໂດຍ. ບໍ່ ມັນ ຄັນຊິໝ່ອງເຮັດຫຼັກໝ່ອງຍ່າງນີ້ກໍບໍ່ມີແລ້ວ ຄັນບໍ່ເຮັດດິນເພິ່ນ ຕົວໜ້າເຮືອນກໍມີແຕ່ດິນເພິ່ນເບິດ. ທົ່ງນາຄືກັນ ລຳບາກອີກເນາະ. ໂດຍ. ອັນນີ້ຍັງວ່າກວ້າງຂວາງແດ່ ຍ່າງ ພໍໄດ້ຍ່າງຍາມເຊົ້າເນາະ. ໂດຍ ຍ່າງຍາມເຊົ້າຄູ່ມື້ບໍ່ອ້າຍ? ໂດຍ. ຕອນນີ້ນັ່ງດົນແລ້ວ ນັ່ງແບບມັນຢາກແຂງໆບໍ່ ແອວ? ແມ່ນ ແຂງ ປວດນະ. ຕອນຢູ່ໂຮງໝໍເປັນແບບໃດ? ຕອນຢູ່ໂຮງໝໍ ແຕກຕ່າງກັນບໍ່? ເລີ່ມຈະເປັນມາຊ່ວງຕອນຫຼັງຈາກອອກ. ຫຼັງຈາກອອກກໍທຳມະດາຢູ່ ຕອນອອກນະ ຕອນອອກໃໝ່ໆທຳມະດາບໍ່? ບໍ່ໄດ້ເຈັບແຮງບໍ່ຕອນນັ້ນ? ບໍ່ ເຈັບຈົນມາບໍ່ແຮງ. ແລ້ວຕອນນີ້ກໍອັນນັ້ນເນາະ ມັນເລີ່ມເສັ້ນເອັນເລີ່ມຕຶງອີກແລ້ວເນາະ. ແມ່ນ ຢາກິນກໍເບິດແລ້ວເນາະ. ເບິດແລ້ວບໍ່? ໂດຍ. ມັນຕ້ອງມີຄົນນວດໃຫ້ເນາະ ນວດເສັ້ນນວດຫຍັງເນາະ. ນວດຢ້ານເສັ້ນມັນຕາຍ. ຫຶ? ນວດຫຼາຍ ເສັ້ນເອັນບໍ່ຕາຍບໍ່ເນາະ? ບໍ່ຕາຍ ຊິເປັນຫຍັງ ກະແນມກໍຈະນວດຖືກຈຸດມັນ. ເພິ່ນຍ່າງກະຍັງໄຄກວ່າເກົ່າບໍ່ ຫຼືວ່າຍັງຄືເກົ່າ? ຮູ້ສຶກວ່າໜັກກວ່າເກົ່າ ຕອນນີ້ນະ. ໂດຍ. ມັນແຮງ ມັນແຮງແລ້ວວ່າ ມັນຫຼາຍປີ. ມັນກໍເລີຍມັນເປັນໜັກລະ. ຈັກປີແລ້ວເຈົ້າ? 4 ປີນີ້ລະເຮີ້ຍ. 4 ປີເນາະ. 3 ປີ ຊິ 4 ປີນີ້ລະ ຊິ 4 ປີນີ້ເຂົ້າມາລະ. ຕອນແລກໆເປັນແບບໃດ ຕອນແລກໆ? ເຊ ຕອນແລກໆກະ ເຊລົ້ມ? ບໍ່ ຫາກບໍ່ລົ້ມ ເຊຄືຄົນເມົານີ້ ເຊຄືຄົນເມົາເຫຼົ້ານີ້ ເຊຍ່າງ ໂດຍ ແລ້ວກະເຊໄປ. ໂດຍ ເຊໜ້າເຊຫຼັງເນາະ ແບບຖອຍໜ້າຖອຍຫຼັງນະ. ເຊແບບນັ້ນແຫຼະ ແຕ່ກະໄປໄດ້ ແຕ່ກະມັນເຊຄ່ອຍໆຫັ້ນນະ ແຕ່ລະມັນເຊລົງເລື້ອຍໆ ບາດນີ້ມັນເຊລົງແຮງກວ່າເກົ່າ. ລຸກແລ້ວກະລຸກຍາກບາດນີ້. ໂດຍ. ແບບຈາກຄ່ອຍລະມັນແຮງບາດນີ້. ແຕ່ກີ້ມັນກະເຊຄ່ອຍໆ ລະບາດນີ້ມັນເຊລົງໜັກລົງຄູ່ປີ ໜັກລົງຄູ່ປີບາດນີ້ນະ. ມັນລະເລີຍບໍ່ຮູ້ສາເຫດວ່າມັນເປັນຫຍັງ. ເຫຼົ້າຢາເພິ່ນກໍບໍ່ໄດ້ກິນເດ້. ຢາກໍບໍ່ໄດ້ສູບນະ ຫາກບໍ່ຮູ້ວ່າເປັນຫຍັງ. ແບບມັນເຊໜັກລົງເລື້ອຍໆ 4 ປີ ໃກ້ຊິເຂົ້າມາບໍ່? ໂດຍ. 4 ປີນີ້ ແມ່ນ້ອງວິກໍປະມານ 6-7 ປີແລ້ວ ແມ່ນ້ອງວິ ພີ່ນ້ອງ ແຮງນອນຕິດຕຽງກໍໄດ້ ຕິດແບບ ປ້າ ຕອນນີ້ລາວແຮງຜອມກວ່າເຂົາເຈົ້າອີກ ແຕ່ວ່າບ່າວບຸນສາລະວັນເພິ່ນເອົາໄປຮັກສາຢູ່ໂຮງພະຍາບານແຂວງ ແລກໆກໍຢູ່ໂຮງພະຍາບານອັນຢູ່ເຊໂປນຫັ້ນແຫຼະ ບັດນີ້ວ່າຂາດເລືອດ ບັດນີ້ກໍເລີຍສົ່ງໂຕຂຶ້ນມາສະຫວັນນະເຂດ ໃສ່ເລືອດຖົງທີສອງ ທີສາມແຫຼະເນາະ. ກັນຍ່າງ ຍັງຍ່າງບໍ່ໄດ້ແລ້ວ ລາວກໍໄດ້ນອນຢູ່ຫັ້ນແຫຼະ ນອນຕິດຕຽງຢູ່ຫັ້ນແຫຼະເນາະ ເພາະວ່າເປັນມາດົນແລ້ວຫັ້ນນະ. ກໍຕ້ອງໃຊ້ເວລາຫຼາຍແຫຼະພີ່ນ້ອງເອີຍເນາະ ການຮັກສາກໍໄດ້ ມັນກໍບໍ່ແມ່ນເລື່ອງງ່າຍໆ ແບບມາເປັນໃສ່ຜູ້ທຸກ ພໍແບບພໍຢູ່ພໍກິນແດ່ກໍຍັງໄຄແດ່. ນີ້ບັດບໍ່ມີເທົ່າໃດ ບັດແຮງໂຮມ. ແມ່ນຢູ່ ແມ່ນຢູ່ເນາະ. ໂດຍ. ນີ້ບັດມັນບໍ່ມີຫົວໜ້າຄອບຄົວ ບໍ່ມີຫຍັງ ແມ່ນຍາກ. ເນາະ ເສົາຫຼັກພັດ ໂດຍ ອັນບໍ່ອັນນັ້ນຊ້ຳເນາະ ເຮັດງານເຮັດການບໍ່ໄດ້ຊ້ຳເນາະ. ໂດຍ. ແຕ່ເກົ່າເຮັດວຽກຢູ່ໃສແຕ່ເກົ່າ? ບໍ່ໄດ້ເຮັດໄດ ້ ເຈົ້ານີ້ໄດ້ ແຕ່ກີ້ເນາະ ເຄີຍມາຢູ່ນຳຍ່າເນາະ ແຕ່ເພິ່ນຍັງອັນ ຍັງໄປໄດ້ນະ. ຂ້ອຍມາຢູ່ນຳຍ່າພຸ້ນ ມີແຕ່ພໍ່ແມ່ແຫຼະ. ຢູ່ໃສ? ບ້ານ ບ້ານໂພນຍານາງ ບ້ານຜົວ. ບ້ານໂພນຍານາງ. ໂດຍ. ເຈົ້າບ້ານຄົນດົງໝາກງິ້ວ. ໂດຍ ແຕ່ກີ້ກໍຢູ່ດົງໝາກງິ້ວ ແຕ່ກີ້ຢູ່ບ້ານດົງໝາກງິ້ວ. ດົງໝາກງິ້ວ. ໂດຍ ນີ້ລະນາສະໂນດນີ້ລະ. ບ້ານຂ້ອຍລະ ບ້ານເກີດຂ້ອຍລະ. ບ້ານນາສະໂນດ ບ້ານເກີດເຈົ້າ. ໂດຍ. ຍ້ອນບໍ່ມີນີ້ລະ ລະໄປ. ແຕ່ກີ້ກໍຢູ່ດົງໝາກງິ້ວ ບັດນີ້ພໍ່ບັດເສຍເນາະ ພໍ່ກໍເສຍ ບັດນີ້ບໍ່ມີທີ່ຢູ່ທີ່ ອັນນີ້ລະ ດິນດອນກໍບໍ່ມີ. ບັດນີ້ແມ່ນ້ອງສາວລາວລະໃຫ້ມາຢູ່ມັນເດື່ອ ບັດນີ້ນະ ແຕ່ກີ້ກໍບໍ່ມີໝ່ອງຢູ່ ຢູ່ດົງໝາກງິ້ວນະ. ບັດນີ້ນ້ອງສາວແມ່ລະມາເອົາມາຢູ່ນຳ ມາຢູ່ມານຳມັນເດື່ອ. ກໍມາຢູ່ພຸ້ນກໍຈັກປີເນາະ ປີໜຶ່ງເບີຍ ຫຼື 2 ປີ ບໍ່ໄດ້ມີໝ່ອງຢູ່ໝ່ອງເຊົານະກໍໄດ້. ເພິ່ນກໍໄລ່ໜີອີກເນາະ. ໂອ້ ກໍມາຢູ່ດົງມະແງວບັດນີ້. ໂດຍ ຢູ່ນີ້ເລີຍບັດນີ້ ດົງມະແງວເລີຍເນາະ. ໂດຍ ໜີໄປແບບນີ້ລະ ບໍ່ມີໝ່ອງຢູ່ໝ່ອງເຊົາ. ເພິ່ນບໍ່ໃຫ້ຢູ່ພັດມາ ຕະກີ້ກໍນ້ອງສາວເພິ່ນມາເອົາ ຕະກີ້ ໄປແບບວ່າບໍ່ມີ ແມ່ນ ຫຼັກມີແຫຼ່ງເນາະ ມີໝ່ອງຢູ່ ບໍ່ມີໝ່ອງຢູ່ໝ່ອງເຊົາ. ບ້ານເກີດເມືອງນອນ ຂ້ອຍກໍບ້ານນາສະໂນດນັ້ນລະ. ເອີ ບ້ານໜອງໂບນີ້. ໂດຍ ພີ່ນ້ອງກັນກັບໜອງໂບກະ ເອົາ ພີ່ນ້ອງກັນບໍ່? ໂດຍ ພີ່ນ້ອງກັນ. ເມື່ອກີ້ນີ້ກໍເຂົ້າໄປຫາເພິ່ນນັ້ນແຫຼະ ເຂົ້າໄປ ມີຜູ້ໃຫຍ່ໃຫ້ເງິນເພິ່ນ ທາງເຮົາໄປມອບເງິນໃຫ້ເພິ່ນ ແລ້ວກໍຂາອອກມາກໍເລີຍມາແວະອັນ ໄປຫານ້ອງໂບລະ ຕະກີ້ກໍໃຫ້ນ້ອງໂບແຫຼະຊ່ອຍໃຫ້ ແມ່ນບໍ່? ໃຫ້ຫາບໍ່ຕຽງຫັ້ນນະ. ໂດຍ ເພາະວ່າແມ່ລາວກໍແນະນຳເນາະ ເພາະວ່າອີ່ຕົນແທ້ເຮົາວ່າເຮົາບໍ່ມີຫຍັງ ຜົວກໍໄປບໍ່ໄດ້ວ່າເພິ່ນເວົ້າ ມາປຶກສານ້ອງໂບເບິ່ງໂນ ແມ່ເພິ່ນເວົ້ານະ. ກໍເລີຍເມືອປຶກສານ້ອງໂບ ເພິ່ນກໍເລີຍຊ່ອຍ ກໍເລີຍ ເພິ່ນກໍເຫັນເນາະ ໝ່ອງຕະກີ້ກໍຢູ່ນຳກັນຫັ້ນ ບ້ານດຽວຫັ້ນ ເພິ່ນຮູ້ເບິດແຖວນັ້ນນະ. ໂອ້ 2 ປີທີ່ແລ້ວ ໂດຍ ຊຸມເຮົາເຂົ້າມາຫານ້ອງໂບນະ 2 ປີທີ່ແລ້ວ ຕອນລາວ ເບິ່ງ ຢູ່ນຳແມ່ເຖົ້າລາວຫັ້ນແຫຼະເນາະ ແລ້ວກະແມ່ລາວກໍຢູ່ອີກເຮືອນຫຼັງໜຶ່ງຫັ້ນນະ ຕອນນັ້ນນະ ກໍຢູ່ນຳປ້າ ບໍ່ ຫັ້ນກໍໄດ້ ລາວກໍໄດ້ຢູ່ດິນນຳປ້າ ລາວວ່າເຂົາປາແດງ ແມ່ນ ລາວກໍບໍ່ມີ ຢູ່ນຳປ້າ. ໂອ້ ເຈົ້າເປັນຍາດກັນເນາະ. ໂດຍ ເປັນພີ່ນ້ອງກັນນີ້ ລະ ເປັນພີ່ນ້ອງກັນ. ຂອງຕະກີ້ກໍຢູ່ບ້ານດຽວ ບໍ່ມີໝ່ອງຢູ່ໝ່ອງເຊົາ ກະຄືເຮົາເວົ້າຫັ້ນລະ ນ້ອງຂອງອີ່ແມ່ລະ ເພິ່ນເອົາມາຢູ່ບ້ານເດື່ອ. ແມ່ຕູ້ນີ້ແມ່ເຈົ້າບໍ່? ໂດຍ ແມ່ ຈັກປີແລ້ວແມ່ຕູ້ນີ້? ລາວວ່າລາວບໍ່ຈື່ ປະມານ 70 ປາຍ. ລູກຈັກຄົນ? ດຽວລູກລາວກໍຫຼາຍຢູ່ ຕະກີ້ມັນຫາກເສຍບໍ່ລະ. ລາວຢູ່ກັບໃຜນັ້ນນະ? ຢູ່ກັບຂ້ອຍນີ້ລະ ຕອນນີ້ນະ. ຕອນນີ້ແຫຼະ ໂດຍ. ນອນຢູ່ໃສ? ນອນນີ້ລະ. ເອົ້າ ນອນເບິດລະ ພໍ່ເຖົ້າແມ່ເຖົ້າ ເຮົາກໍນອນຫັ້ນລະ ກັບຜົວກັບລູກນ້ອຍ. ບໍ່ ອັນພໍ່ເຈົ້າ? ໂດຍ ພໍ່ກໍນອນນີ້ລະ. ພໍ່ເຈົ້າລາວໄປໃສແລ້ວນະ? ໄປໃສ ລາວໄປຫຍັງ ຫາກິນເນາະ. ເຖົ້າສ່ຳໃດແຫຼະ? ອີ່ພໍ່ບໍ່ຈື່ເລີຍ. ໂອ້ ນອນ ພາກັນນອນຢູ່ນີ້ເລີຍບໍ່? ໂດຍ. ປ້າ ພີ່ນ້ອງເອີຍເນາະ ນີ້ລະ ລາວເມື່ອຍຍ່າງເມືອ ຄັນວ່າຍ່າງຄູ່ມື້ຄູ່ມື້ ບັດມາບັດຍ່າງມາ ບັດຫາຢູ່ຫາກິນມັນນີ້ລະ ຕອນກາງເວັນນະ. ລາວລະບໍ່ເມືອ ລາວເມື່ອຍຍ່າງ ຄັນມີລົດລາວກໍຊິທ່ຽວຢູ່ດອກ ແຕ່ວ່າມານອນນຳຫຼານ ບັດນີ້ມັນກໍຍາກແດ່ ລາວວ່າມັນຍາກຫ້ອງນົງຫ້ອງນ້ຳ ຍາກໝ່ອງຖ່າຍຫັ້ນລະ ລາວກໍເລີຍບໍ່ເມືອ. ແມ່ຕູ້ນີ້ກໍມານອນຢູ່ພີ້ເລີຍ. ນອນຢູ່ພີ້. ໂອ້ ພີ່ນ້ອງເອີຍເນາະ ເວລາຝົນຕົກນີ້ຕິ ຊຸມເຈົ້າຊິຢູ່ແບບໃດ? ຕະກີ້ມັນກໍຮົ່ວລະ ເພິ່ນຊື້ນຳມາມຸງໃຫ້ລະ ໃຄແດ່. ຊື້ຜ້າ ແຜ່ບັດບໍ່? ໂດຍ. ຂາດແລ້ວ ມັນ ບໍ່ ແຜ່ບັດອັນນີ້ມັນຖືກລົມມັນຈະກອບ ອັນແຜ່ບັດອັນນີ້ນະ ເວລາມັນຖືກແດດຖືກຝົນນະ ເຮົາຊື້ມາບໍ່ພໍຮອດເດືອນນະ ເຮົາມາປົກເຄື່ອງປັ່ນຜ້າເຮົານະ ໂອ້ໂຫຍ ກອບບາຍອັນ ຮື້ອອກມາແລ້ວວ່າຍຸ້ຍອອກນຳມື. ອັນນີ້ມັນກອບລະເດ້ ໂຕນັ້ນເອົາໄວ້ໂຕລຸ່ມນະ ໂຕມຸງກ່ອນ ມັນບໍ່ຢາກທົນປານໃດ. ມີລຸ້ນໜຶ່ງນະທົນແຜ່ບັດ ແບບວ່າສີອອກແບບນັ້ນນະ ຄືກະເປົານະ ນີ້ສີຄືເສື້ອເຈົ້ານີ້ ທົນແບບນັ້ນນະ. ມັນຫາກບໍ່ ເຂົາເຈົ້າບໍ່ຄ່ອຍເອົາມາຂາຍປານໃດ. ຕອນເຮົາຊື້ຢູ່ເຊໂປນ ຫຼາຍເດືອນແຫຼະ ກໍຈະເຫັນເຂົາເຈົ້າເອົາມຸງເລົ້າມຸງຫຍັງ ກໍຄືແບບບໍ່ເຫັນເປັນຫຍັງ. ແຕ່ວ່າອັນນີ້ນີ້ໃຊ້ໄດ້ໜ້ອຍໜຶ່ງນີ້ນະ. ໃຊ້ໄດ້ຊົ່ວຄາວ ຊົ່ວຄາວ. ໂດຍ ພີ່ນ້ອງເອີຍເນາະ ໃຊ້ໄດ້ບໍ່ດົນເນາະ. ປ້າ ພີ່ນ້ອງເອີຍເນາະ ນອນກັນຫຼາຍຄົນໝ່ອງນີ້ເລີຍເນາະ. ໃຄແດ່ດອກ ແບບວ່າໜ້າຝົນມັນຊິເບິດແຫຼະເນາະ ມີແຕ່ໜາວນະບາດນີ້ ຍາມໜາວ ໜາວແລ້ວ ເນາະ. ໂດຍ ລົມພັດວືນໆແລ້ວພີ່ນ້ອງເອີຍເນາະ. ຍາກນ້ຳແລ້ວບາດນີ້ ນ້ຳ ຍາກນ້ຳ ແບບວ່າແມ່ນລົມນີ້ຄືແບບມັນບົກໄວຄືຫຍັງນີ້ນ້ຳນະ. ໂດຍ ພີ່ນ້ອງເອີຍເນາະ. ຫົວລົມອອກນີ້ຄືແບບຖ້າວິດຝົນປະມານເດືອນໜຶ່ງນີ້ກໍເອົາລະ ດິນເລີ່ມແຫ້ງລົງແຫ້ງລົງແລ້ວບາດນີ້ເນາະ. ມື້ນີ້ບໍ່ໄດ້ໄປເນາະເອື້ອຍເນາະ ຢຸດເນາະ ໂດຍ ພັກຜ່ອນ. ວັນລະ 150,000 ບໍ່ ເຂົາເຈົ້າຈ້າງ? ໂດຍ ສ່ຳກັນຢູ່ຊະ ກັບຢູ່ບ້ານ. ເອົາ ກະເນາະ ພີ່ນ້ອງເອີຍເນາະ ກະໄດ້ແວະວຽນມາຢ້ຽມຢາມທາງຂ່າວອ້າຍເພິ່ນ ພີ່ນ້ອງເອີຍເນາະ. ກະຄືທີ່ເຫັນຫັ້ນແຫຼະ ພີ່ນ້ອງເອີຍເນາະ ລາວກໍໄດ້ ຝັ່ງນັ້ນຢາກຕຶງແຮງເນາະ ອ້າຍເນາະ ບໍ່? ຍ່າງຝັ່ງນີ້ລົງ. ມັນຢາກຈິກຢູ່ຕີນພີ້. ໂດຍ. ໄປຮັກສາຈັກມື້ເນາະ ຢູ່ພຸ້ນເບິ່ງ ປະມານ 14 ຄືວ່າ 10 ກວ່າມື້ ເກືອບເຄິ່ງເດືອນ ເນາະ 10 ກວ່າວັນເລີຍເດ້ພີ່ນ້ອງເອີຍເນາະ. ຮັກສາຢູ່ໂຮງໝໍຫວຽດ ຢູ່ເຊໂປນພຸ້ນ ຝັງເຂັມແລກໆ ຝັງເຂັມ ແລ້ວກະມີແນວກະຕໍ້ກະຕຸ້ນ ແລ້ວກະໃສ່ຍຸງໃສ່ຢາໃຫ້ເນາະ. ກັບມາຢູ່ບ້ານແລ້ວກະເບິດຢາກິນພີ່ນ້ອງເອີຍເນາະ ລາວກະໄດ້ຢາທີ່ວ່າໝໍເພິ່ນຈັດມາໃຫ້ຫັ້ນແຫຼະເນາະ. ເບິດແຕ່ເຫິງແລ້ວບໍ່ຈັກເນາະ. ເຫິງເຕີບແລ້ວ ເຫິງເຕີບແລ້ວເນາະ. ໂດຍ. ເອົາໆໆ ເນາະ ຄົນທີເທົ່າໃດອັນນີ້? ທີສາມ. ທີສາມ. ໂດຍ. ຜູ້ລອຍຢູ່ໃສ? ຜູ້ສອງຄົນນະໄປໂຮງຮຽນ ສອງອ້າຍນ້ອງນະ. ອໍ ອັນນີ້ສຸດທ້າຍບໍ່? ໂດຍ ອັນນີ້ຜູ້ນ້ອຍ. ຜູ້ລອຍເນາະນີ້ເນາະ. ຈັກປີແລ້ວນີ້? 5 ອັນນີ້ 5 ປີແລ້ວເນາະ. ໂດຍ. ປີໜ້າເຂົ້າໂຮງຮຽນບໍ່ປີໜ້າ? ເຂົ້າ ປີໜ້າວ່າຊິເອົາເຂົ້າ. ເພິ່ນວ່າປີໜ້າ ເພິ່ນວ່າ ຊຸດເພິ່ນກໍຊື້ໃຫ້ເບິດລະ. ມີແຕ່ນ້ອງເທບແຫຼະເນາະ ອັນ ໂດຍ ຫາກະຊິເຂົ້າໂຮງຮຽນເນາະ. ນ້ອງເທບກັບນ້ອງໄທ ສອງອ້າຍນ້ອງ ເຂົ້າ ປ.1. ໂດຍ. ເລີ່ມໃໝ່ ເລີ່ມເຂົ້າ ປ.1 ໃໝ່ເນາະ. ກະຍັງດີ ດີກວ່າບໍ່ໄດ້ເຂົ້າ. ໂດຍ. ເພາະວ່າໃຫ້ເພິ່ນອ່ານອອກຂຽນເປັນຫາ ມັນກໍຍັງບໍ່ສາຍດອກ ຍັງນ້ອຍຢູ່. ເວລາ ແມ່ນ ເວລາເຮົາໄປເຮັດວຽກເຮັດຫຍັງ ເຮົາກະຍັງວ່າອ່ານໜັງສືໄດ້ຫັ້ນນະ. ໂດຍ. ເງິນເດືອນກໍຍັງຊິແພງຢູ່ໃດ໋ ຄັນແນວວ່າຂຽນອອກ ພີ່ນ້ອງເອີຍເນາະ. ທາງນີ້ເຂົາເຈົ້າມັກໄປເຮັດວຽກຢູ່ໃສ? ຢູ່ໄທຄືກັນຢູ່ບໍ່? ຢູ່ໄທຄືກັນ. ຄົນກໍໄປໄທ. ເພາະວ່າຢູ່ບໍ່ໄກປານໃດເນາະ ຈາກ ເບິ່ງ ຈາກບ້ານລາວໄປມຸກດາຫານກັບໝ່ອງດ່ານກໍບໍ່ໄກເນາະ. ຄະແນນວ່າຢູ່ເຊໂປນນະ ແບບແຖວນັ້ນແທ້ ແຖວນັ້ນ ໄກ ບໍ່ຄ່ອຍໄປໄທ. ບໍ່ມີໃຜໄປໄທເລີຍ ເຈົ້າມີແຕ່ເຮັດວຽກຢູ່ແຖວນັ້ນແຫຼະ ບາງທີກໍໂຮງງານ ໂຮງງານຈີນ ໂຮງງານອັນຫວຽດຢູ່ຫັ້ນ ຂາຍເຄື່ອງຂາຍຂອງ. ໄປໄທ ບາງຄົນກໍເຮັດງານໃນເຊໂນນີ້ ບາງຄົນກໍເຮັດງານກ້ອງ. ນິຄອນເນາະ. ໂດຍ. ກໍໄດ້ດີຢູ່ເດ້ເນາະ. ນ້ຳຕານ. ແກ້ງແຮດນີ້. ໂດຍ. ພີ່ນ້ອງເອີຍເນາະ ແກ້ງແຮດກໍບໍ່ໄກເນາະ ທ່ຽວໄດ້ເນາະ. ໂດຍ. ພີ່ນ້ອງເອີຍເນາະ ເມືອງຊົນບູລີ ເອີຍ ບໍ່ແມ່ນ ບໍ່ໃນເມືອງຊົນບູລີຕິເນາະ ເມືອງໄຊບູລີເນາະ. ໄຊບູລີ. ເມືອງຊົນຢູ່ທາງພຸ້ນແຫຼະ ທາງກຽງກອກພຸ້ນ ເມືອງຊົນ. ເອົາ ໂອເຄຊະພີ່ນ້ອງເອີຍເນາະ ມື້ນີ້ແວະວຽນເນາະ ຢ້ຽມຢາມຖາມຂ່າວເນາະ ຄອບຄົວທາງນ້ອງເທບ ທາງອ້າຍແຊມເນາະ ຊື່ແຊມເນາະວະ? ໂດຍ. ເມຍຊື່ຫຍັງ? ສີຮວນ. ສີຮວນ. ໂດຍ. ຈັກປີແຫຼະ? 31. ຮະ? 31 ປີ. ແທ້ ແທ້ບໍ່? ເຖົ້າແຮງບໍ່? ເຈົ້າວ່າເຮົາເທົ່າໃດ? ບໍ່ຮູ້. ໃຫ້ເຈົ້າເດົາ. ບໍ່ຮູ້ຄືກັນ. ເດົາລອງເບິ່ງ. ຫຼັກ 3 ຄືກັນກັບເຈົ້າ. ປະມານ 32 ບໍ່? 35 ໄປແລ້ວເຮົາ. 35. ແມ່ນ. ພີ່ນ້ອງເອີຍເນາະ 35 ເຈົ້າຍັງໜຸ່ມກວ່າເຮົາ. ເຮົາ 31 ເຖົ້າລະ ໜ້າຕາເຖົ້າລະ. ເຖົ້າຊະບໍ່? ບໍ່ເຖົ້າດອກ ຍັງໜຸ່ມ. ເຈົ້າຍັງໜຸ່ມຢູ່. ຜົວເຈົ້າເດ້ເທົ່າໃດ? 40? ຍັງ 34 ເວີຍ. 35 ເກີດ 1990. ຄືກັນ 90 ຄືກັນ. ໂດຍ. ອໍ ພີ່ນ້ອງເອີຍເນາະ 90 ຄືກັນ ເນາະ. ເອົາເນາະ ເອົາ ຈັ່ງໃດກໍສູ້ໆເດີເນາະ ທາງບ່າວແຊມເພິ່ນ ພີ່ນ້ອງເອີຍເນາະ. ໜ້າຕາເນາະ ອັນຈິ້ມລິ້ມເນາະ ຄົນນ້ອຍນີ້ເນາະ. ຊື່ຫຍັງ? ນ້ອງຫຍັງ? ປຶ້ມ. ນ້ອງປຶ້ມ. ພີ່ນ້ອງເອີຍເນາະ ມື້ນີ້ໃຜເຂົ້າມາຫາແລ້ວບັກຫຼ້າ? ໃຜເຂົ້າມາຫາ? ບໍ່ມີ. ຍັງບໍ່ມີ. ແຕ່ເກົ່າເດ້ ໃຜເຂົ້າມາ? ພໍ່ຕຽງ. ຫຼາຍມື້ແລ້ວບໍ່ ເພິ່ນບໍ່ໄດ້ເຂົ້າມາ? ມື້ຊືນນັ້ນລະມາໜ້ອຍ. ພໍ່ຕຽງນະ ບໍ່ໄດ້ມາວານນີ້. ແຊັດໃນກຸ່ມຄືວ່າບ່າວລີວ່າຊິຂຶ້ນມາທາງນີ້ ກໍບໍ່ຮູ້ວ່າຊິມາຮອດບ້ານນ້ອງເທບບໍ່ເນາະພີ່ນ້ອງ. ເພາະວ່າບໍ່ຮູ້ວ່າເພິ່ນຊິໄປເກັບງານທາງໃດຫັ້ນນະເນາະ. ແຕ່ກໍຈັກແຫຼະ ບໍ່ແນ່ນອນປານໃດເນາະ ຈັກວ່າເຂົ້າມາພີ້ກໍບໍ່ຈັກ ມາກັບນ້ອງ ອໍນິວບໍ? ນ້ອງອໍນິວ. ນັ້ນແຫຼະ ແນວນີ້ໄປນຳກັນ. ແຕ່ກີ້ຂ້ອຍກໍໄປນຳກັນເລີຍ ໄປກັບບ່າວຕຽງ ໄປ ກໍແຍກກັນຊິເຂົ້າປີແຫຼະ ປີແລ້ວແຫຼະ ບໍ່ໄດ້ໄປນຳກັນ ຕ່າງຄົນຕ່າງໄປແຫຼະຫັ້ນນະ ຕ່າງຄົນຕ່າງແບບ ງານແບບວ່າບໍ່ໄດ້ ບາງທີອັນລາວຢູ່ບ້ານ ເຮົາພັດໄປເຊໂປນແບບນີ້ນະ. ໂດຍ. ຂ້ອຍກໍຢູ່ເຊໂປນ ຫາກໍລົງມາເມື່ອວານນີ້ເນາະ ລົງມາແລ້ວກໍມາມອບເງິນໃຫ້ນ້ອງໂບເພິ່ນ ແລ້ວກໍມາແວະອັນພໍ່ນ້ອງເທບນຳເນາະ. ໂອເຄ ກັບປະແລ້ວເດີບັດນີ້ເດີ. ໂດຍ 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 ສູ້ໆ ໂດຍ ໂດຍ ສະບາຍດີເດີ ສະບາຍດີບັກຫຼ້າ. ສະບາຍດີ. ໄປພີ່ນ້ອງເອີຍເນາະ ໄປພີ່ນ້ອງເອີຍເນາະ ທາງເຮົາກໍເນາະ ໄດ້ມາຫາຄອບຄົວທາງບ່າວແຊມເພິ່ນພີ່ນ້ອງເອີຍເນາະ ກ່ອນກັບເນາະ ກ່ອນກັບບ້ານພີ່ນ້ອງເອີຍເນາະ ແລ້ວກໍໃຫ້ເງິນທາງລູກລາວເນາະ ພໍໄດ້ຊື້ຂະໜອກຂະໜົມກິນ ແລ້ວກໍຊື້ນົມມາຝາກລາວພ້ອມພີ່ນ້ອງເອີຍເນາະ ແພັກໜຶ່ງເນາະ. ໄປ ປະມານນີ້ເນາະ ຢູ່ດີມີແຮງເບິດສູ່ທຸກຄົນເດີພີ່ນ້ອງເດີ. ຂອບຄຸນຫຼາຍໆທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ເອົາ ສຳລັບຄລິບນີ້ໄປແລ້ວ ພໍ້ກັນໃໝ່ພີ່ນ້ອງ ສະບາຍດີເດີ.